ກຳລັງຊິໄປຫາອ້າຍປຶ້ພີ່ນ້ອງເອີຍ ມາແວ່ເບິ່ງທ່ານໝໍກໍຈັກເລັກຈັກນ້ອຍ. ປາດໂທ້ ໄປເບິ່ງເຮືອນມາແລ້ວບໍ່ມື້ນີ້? ໂດຍ. ຮະ? ໂດຍ ມາແລ້ວ. ໄປກັບໃຜຫັ້ນນະ? ໄປຫຼາຍຄົນຢູ່ ໄປທັງ ໄປໝົດນີ້ບໍ່? ໄປເບິດນີ້ແຫຼະ ໄປເບິ່ງ. ອໍ ເພິ່ນຢາກເບິ່ງ ເພິ່ນຢາກເຫັນ ເພິ່ນວ່າໄປກໍເຫັນ ເພິ່ນກໍວ່າເພິ່ນກໍນັ້ນນຳ ເພິ່ນນຳ ເພິ່ນວ່າ. ເປັນໃດ ໄປເບິ່ງງາມບໍ່? ງາມ ງາມ ວ່າແຕ່ເຕັມໃຈແຫຼະ ຜູ້ເປັນແມ່ເປັນເອື້ອຍນີ້. ຮະ ດີໃຈນຳລາວຢູ່ບໍ່ນີ້? ໂອ້ ໃຈຫຼາຍ ໄດ້ຊ່ຳນີ້ແຫຼະ. ອໍ ໄດ້ຊ່ຳນີ້ ແມ່ຈົນເຖົ້າກໍຍັງບໍ່ໄດ້ຊ່ຳນັ້ນ ໄດ້ຊ່ຳນີ້ແຫຼະ. ຄືແມ່ເຖົ້າເຫັນ ຖືວ່າສຸດຍອດແລ້ວ ໄດ້ຊ່ຳນີ້ເນາະ. ໂດຍ ໂດຍ ໂດຍ. ໂດນແລ້ວ ຊ່ຳນີ້. ເອົາ ຄັນຊັ້ນຂ້ອຍຊິໄປຫາອ້າຍປຶ້ກ່ອນເດີ ມາແລ້ວຂ້ອຍຊິແວ່ອີກເດີ. ໂດຍ ໂດຍ ໂດຍ. ເພາະວ່າຂ້ອຍມາແວ່ຈອບເບິ່ງກ່ອນ. ໂດຍ ໂດຍ. ນະ ໂດຍ ຂ້ອຍຊິມີວຽກກັບອ້າຍປຶ້ຈັກເລັກຈັກນ້ອຍຫັ້ນນະ. ໂດຍ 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 ໂດຍ. ເດີ. ເນາະ. ໂດຍ ມື້ນີ້ກໍເປີດພາບຂຶ້ນກໍໄດ້ ມາເຮືອນຊ່າງປຶ້ພີ່ນ້ອງເອີຍ ມາຫາທາງຊ່າງປຶ້ເພິ່ນກ່ອນເດ້ ທັງຄົນນ້ອຍທັງແມ່. ສະບາຍດີເດີ ຈອດລົດກ່ອນ ເອົາສະເຫຼັ້ງຄູ່ໃຈມາ ມານີ້. ສະບາຍດີອ້າຍປຶ້. ສະບາຍດີ. ອາຮາໂຕ ແມ່ເຈົ້າບໍ່ນີ້? ໂດຍ ຜູ້ນີ້ເນາະ. ເບິ່ງແມ່ ສະບາຍດີແມ່. ສະບາຍດີ. ເຮັດຫຍັງຢູ່ເນາະນີ້? ນັ່ງຄ້ຽວໝາກ. ຄ້ຽວໝາກ. ເອີ. ໂອ້ ໃຜສະນອນຢູ່ບ່ອນນີ້? ມີໃຜ. ຄືມີມຸ້ງ? ມຸ້ງກາງວ່າຝົນລົມ. ອໍ ແລ້ວແມ່ນອນຢູ່ຫຼັງໃດຊະ? ຫຼັງນ້ອຍນີ້. ຫຼັງໂຕນີ້ບໍ່? ຕູບນີ້ ຕູບນີ້ບໍ່ມີຜູ້ນອນ ເຮືອນຄົວເນາະ. ນອນແລ້ວເຫັນຝົນລົມມາກໍປົບໄດ້ລົງມາພີ້ແລ້ວ. ຫຼັງນີ້ ອ້າຍປຶ້ນອນຢູ່ໃສຊະ? ນອນຢູ່ເທິງພຸ້ນ. ເຮືອນໃຜໂຕນະ? ເຮືອນເຈົ້າບໍ່? ແມ່ນແລ້ວນະ. ໂອ້ ເຮືອນເຈົ້າກັບເມຍ. ເປັນ ບໍ່ຮອດຍາມລົມມາກໍປົບລົງແລ້ວ. ເອີ ຢ້ານມັນລົ້ມ. ຢ້ານມັນລົ້ມນະ. ມັນດອກແລ້ວເນາະ ເຮືອນຫຼາຍປີແລ້ວ. ຫຼາຍປີ. ເບິ່ງກ່ອນ ພີ່ນ້ອງເອີຍ. ມັນເປັນຕານອນຢູ່ໃນ. ມື້ນີ້ກໍມາຢ້ຽມຢາມທາງອ້າຍປຶ້ເພິ່ນ ພີ່ນ້ອງເອີຍ. ອັນນີ້ເຮືອນຫຼັງນີ້ ແບບໂຊມທີ່ສຸດເນາະ. ໂຊມແລ້ວ ໄດ້ນອນຢູ່ຂ້າງນອກ. ອໍ ເຈົ້າຢູ່ຫຼັງນີ້ ແບບວ່າຄັນລົມຝົນມາແລ້ວແມ່ນຕ້ອງລີບລົງ. ລົງແລ້ວ ບໍ່ລົງມາ. ມັນດອກບໍ່? ດອກ ໄດ້ຄ້ຳໄວ້. ອໍ ໂດຍ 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 ໂດຍ. ເຈົ້າ ນີ້ບໍ່ເສົາເຮືອນເຈົ້າວ່າຕັ້ງຫຼາຍປີແລ້ວ ແລ້ວອັນໄດ້ກົ້ນຖິ້ມນະ? ໂດຍ. ມັນບໍ່ເປັນໄສລະ. ໂດຍ ໂດຍ ໂດຍ. ໂທ້ ເນາະ ຢຸດງານມື້ນີ້ກໍໄດ້ເນາະ. ທາງເຮົາກໍໄດ້ຢຸດງານພີ່ນ້ອງເອີຍ ກໍເລີຍມາຢ້ຽມຢາມອ້າຍປຶ້ ພໍດີວ່າມາເປັນສະພານບຸນໃຫ້ທາງແມ່ໃຈບຸນເພິ່ນ ພີ່ນ້ອງ ຢູ່ອອສເຕຣເລຍ ເພິ່ນໄດ້ໃຫ້ຊື້ເຂົ້າມາໃຫ້ຊ່າງປຶ້ ພີ່ນ້ອງເອີຍ ໜຶ່ງກະສອບນີ້ເດ້ ແລ້ວກໍໄຂ່ແຜງໜຶ່ງ ໝີ່ແກັດໜຶ່ງ ໄດ້ຂ່າວວ່າເພິ່ນຢາກໝີ່ຍີ່ຫໍ້ແດງ ເພິ່ນວ່າແຊບ ເພິ່ນວ່າກໍເລີຍຈັດມາໃຫ້ເພິ່ນຕາມຄຳຂໍ. ເອົາ ກ່ອນອື່ນສະບາຍດີ ສະຫວັດດີພີ່ນ້ອງ FC ພໍ່ແມ່ພີ່ນ້ອງເບິດສຸຄົນນຳກັນເດີພີ່ນ້ອງເນາະ. ຈັ່ງໃດກໍຝາກພີ່ນ້ອງເປັນກຳລັງໃຈ ກົດໄລກົດແຊໃຫ້ແດ່ພີ່ນ້ອງເອີຍ ພໍໄດ້ມີລາຍໄດ້ເລັກໆນ້ອຍໆ ເບິ່ງຄລິບເບິ່ງໂຄສະນາໃຫ້ບ່າວບອດແດ່ພີ່ນ້ອງເອີຍ. ໂທ້ເນາະ ມາເຫັນເຮືອນຊານອ້າຍປຶ້ກະພໍສົມຄວນຢູ່ ແຕ່ວ່າກະແລ້ວແຕ່ບຸນແຕ່ວາສະໜາເພິ່ນ. ທາງອັນໄຮ່ນາຕາກ້າ ຖ້າເຈົ້າບໍ່ມີຈັກໄຮ່ເລີຍເນາະ. ບໍ່ມີເລີຍ. ແຕ່ລະປີນີ້ຕ້ອງ ຖ້າຢາກໄດ້ກິນເຂົ້ານີ້ຕ້ອງໄປເຮັດຊ່ອຍໝູ່ ຊ່ອຍ ໝູ່ລະປັນ ປັນໃຫ້. ໃກ້ເດືອນ 5 ເດືອນ 6 ແບບນີ້ແຮງເຕັກແລ້ວ ມັນກ່ຽວເຂົ້າແລ້ວແຕ່ດົນແລ້ວເນາະ ດີ້ນລົນຫາເຂົ້າ. ເອີ ດີ້ນລົນຫາແລ້ວ. ເດ້ ເຈົ້າກໍໄດ້ລະເດ້ ມື້ນີ້ຊອບໜຶ່ງ. ເອົາ ໄວ້ໃສນີ້ ຍົກເອົາເດີ ຂ້ອຍຊິຖ່າຍ ຍົກເອົາກ່ອນແລ້ວຈະໄປຄຸຍກັນ. ເຈົ້າວ່າຊອບເທົ່າໃດນີ້? ໄປຊື້ຢູ່ໂຮງສີນະ. ໂອ້ ແພງເດ້ນີ້. ວ້າວ ເຂົ້າລຸ້ນເກດບໍ່ໄດ້ແຂງເດ້ລຸ້ນນີ້ ຂອງແທ້ເລີຍ. ເອົາໄປນີ້ແຫຼະ. ມັນຊິບໍ່ຫັກບໍ່? ເອີ ປະໄວ້ກ່ອນກໍໄດ້ ແລ້ວຂ້ອຍຖ່າຍຄລິບແລ້ວຈັ່ງອັນນັ້ນເນາະ. ມື້ນີ້ບໍ່ໄດ້ໄປຮັບບາດນຳຫຼວງພໍ່ສີທົນບໍ່? ມື້ນີ້ວັນສິນ. ໄປມາແລ້ວ. ໄປມາແລ້ວ. ໂອ້ ເດ້ຊະ. ອໍ ເອົ້າ ຜູ້ນະ ຜູ້ນ້ອຍ ນ້ອງສາວຈອກກໍມາຢູ່ນຳເຈົ້າບໍ່ດຽວນີ້? ມາຢູ່ນີ້ແຫຼະ. ອໍ ຢູ່ກັບເພິ່ນປານນັ້ນ. ໂດຍ ໂດຍ ໂດຍ. ຈັກປີແລ້ວກໍແມ່ອ້າຍປຶນະ? ໂອ້ 60 ປາຍລະ. 60 ປາຍແລ້ວ. ອໍ ແຕ່ເສຍດາຍເສົາເຮືອນເດ້ເນາະ ໄດ້ກົ້ນຖິ້ມຊື່ໆ. ໄດ້ກົ້ນຖິ້ມ ຢາກປ້ຳຂຶ້ນກໍບໍ່ໄດ້ເດ້ບາດນີ້ເນາະ. ບໍ່ໄດ້ແລ້ວບາດ. ມັນເປັນເຮືອນລົ້ມລຸກບໍ່? ແມ່ນລະ. ໄດ້ຖິ້ມຊື່ໆ ແຕ່ວ່າພວກນັ້ນນະໄດ້ເນາະ. ຈັກ ເຈົ້າຈື່ໄດ້ບໍ່ ຈັກປີແລ້ວຕັ້ງຂຶ້ນນີ້? ໂອ້ ມັນ 10 ປາຍປີແລ້ວ. ເສົານີ້ໄດ໋ ດອກແລ້ວບໍ່ເຈົ້າວ່າ? ມັນບໍ່ໄດ້ແລ້ວ ມັນແຫ້ງໝົດລະ ໂອ້ ມັນກໍເປື່ອຍໝົດລະ. ອໍ ມັນຕາກແດດຕາກຝົນເນາະ. ໂອ້ ຕັ້ງຂຶ້ນບັກໃຫຍ່ເຮີ້ຍ ແຕ່ກີ້ເນາະ. ໃຫຍ່. ແຕ່ວ່າດິນດອນຕອນນີ້ນະເປັນຂອງໄທເຈົ້າເອງເນາະ. ພາກຮົ້ວໄດ້ແມ່ນບໍ່? ແມ່ນຂອງເຂົານະ. ອໍ ແຕ່ວ່າ ມ້າງອອກຈາກນີ້ໄປປຸກຫັ້ນເດ້ ວ່າຊິກໍ່ຕົວນີ້ຂຶ້ນ. ແຕ່ວ່າດິນໄທເຈົ້າເອງມີເທົ່າແຕ່ໃນຮົ້ວນີ້ ເທົ່ານີ້ລະ. ໂທ້ ພີ່ນ້ອງເອີຍ ພໍສົມຄວນຢູ່ ກວ້າງດິນກໍໄດ້ເນາະ. ແຕ່ລະມື້ເຈົ້າກໍດີ້ນລົນຫາເຂົ້າຫານ້ຳມາສູ່ແມ່ກິນເນາະ. ແມ່ນແລ້ວ. ແມ່ກໍເຖົ້າເຕີບ ຮັບບາດເພິ່ນກໍເຂົ້າບາດ ເອົາເຂົ້າບາດນັ້ນມາ ພໍໄດ້ກິນເນາະ ພໍໄດ້ກິນ. ດີໃຈບໍ່ໄດ້ເຂົ້າບາດນີ້? ໂອ້ ດີໃຈແລ້ວນີ້ ກຸ້ມດົນແລ້ວນີ້ ກຸ້ມດົນເຕີບເນາະ. ຂະໜາດ 2 ເດືອນ ເພິ່ນ 2 ເດືອນປາຍພຸ້ນແຫຼະ ສອງບາດ ສາມບາດກິນເດ້. ເຮົາກໍອັນນັ້ນແດ່ ໄປວັດລະແບ່ງເຂົ້າວັດມາກິນນຳເນາະ. ໂດຍ. ຈັກຊິຫາເຮັດງານໃສບາດນີ້ເນາະ ເບິດງານລະໄດ໋ຂ້ອຍກະ ແລ້ວລະ. ເຮືອນທ່ານໝໍກະຊິປ່ອຍໃຫ້ລາວຂຶ້ນເອງກ່ອນ. ເບິດງົບແຫຼະ ແນ່ ເບິດງົບຂຶ້ນແຫຼະ ເພາະວ່າເຮົາເຮັດເຮືອນຄົວເຮືອນຫຍັງ ເຮັດປະຕ່າງປະຕູແລ້ວກະພໍດີໝົດງົບເຮັດນຳລາວກໍໄດ້ ໝົດເລີຍເນາະ. ແມ່ນ ເພາະກໍຖືວ່າໄດ້ສ່ຳນັ້ນກໍຖືວ່າໂອເຄແລ້ວເນາະ. ໂອ້ ໂອເຄ ແລ້ວຄູ່ອັນລະເດ້ ທັງສີທັງຫຍັງ ໄດ້ຄົບໝົດແລ້ວ ມັນກໍນັ້ນແຫຼະ ສະໜຸກແລ້ວ. ຂ້ອຍຍັງເປັນໜີ້ລາວຢູ່ ເປັນໜີ້ບ່ອນທີ່ວ່າຝາ ອັນປະຕູເຮືອນຄົວຍັງບໍ່ໄດ້ເຮັດ ມື້ໜ້າກ່ອນຊິເຮັດເນາະ. ເຮົາຍັງເຮັດບໍ່ແລ້ວຊື່. ຊ່າງເປັນອີ່ຫຼີເນາະ. ຖ້າບໍ່ໄດ້ໄປເຮັດງານນຳຂ້ອຍນີ້ ແຕ່ລະມື້ນີ້ເຈົ້າຕ້ອງເຮັດຫຍັງ? ຈັກຊິໄປທາງໃດ ບໍ່ຈັກທາງໄປເລີຍ ບໍ່ຈັກແລ້ວ. ຄັນຊິໄປທຳງານບັດຄາແມ່ ຄາແລ້ວ ກັບລູກເຈົ້າກໍໄດ້ ກັບລູກ ວ່າແຕ່ອັດຕະຄັດເນາະ. ແຕ່ບໍ່ມີລູກຢາກໃຫ້ໄດ້ໄປໄດ້. ອັນນີ້ຄາລູກ ນີ້ລະບ່ອນທີ່ໜັກໃຈເນາະ. ຄັນສົມມຸດວ່າປະອັນລູກໄວ້ນຳແມ່ເດ້ ລະໄປນີ້ ບໍ່ຢູ່ ບໍ່ຢູ່ ລະໄປຫາເງິນ ໄດ້ເງິນລະຝາກມາໃຫ້ແມ່ຊື້ເຂົ້າຊື້ນ້ຳແບບນີ້ ເປັນໄປໄດ້ບໍ່? ກໍໄດ້ຢູ່ ວ່າແລ້ວມັນບໍ່ຢູ່. ມັນຢາກໄປນຳບໍ່? ຢາກໄປນຳ. ເຈົ້າຊິໄປນຳພໍ່ບໍ່ກີ້? ໄປນຳເຮັດຫຍັງ? ຮູ້ຈັກຢູ່ ໄປຫາເງິນ. ໂອ້ ໄຟຟ້າເປັນຫຍັງເຈົ້າມີຄົບຢູ່ເນາະ? ໄຟຟ້າກໍຂອງອັນນັ້ນແຫຼະ ຂອງນ້ອງສາວໄດ້ນີ້ຮະ. ນັ້ນໃດ ຂອງນ້ອງສາວໄດ້ໄຟຟ້ານີ້ ເຮືອນຫຼັງນັ້ນໃດ. ແລ້ວເພິ່ນໄປໃສຊະດຽວນີ້? ເພິ່ນຢູ່ໄທພຸ້ນໃດ ເພິ່ນຢູ່ໄທ ຢູ່ໄທພຸ້ນໃດ. ໂອ້ ສະແດງວ່າດິນຕອນພາກຮົ້ວນະເປັນດິນນ້ອງສາວເຈົ້າ? ບໍ່ແລ້ວ ດິນເຂົາ ແຕ່ອັນນີ້ດິນໂຕນີ້ດິນລວມ ດິນລວມນະ ດິນລວມ. ສະແດງວ່າດິນໃນນີ້ເຈົ້າກໍບໍ່ທັນໄດ້ແບ່ງກັນ? ບໍ່ໄດ້ແບ່ງນະ. ສອງເອື້ອຍນ້ອງນີ້ນະ ນ້ອງສາວຫຼ້ານະນະ ເຂົາສອງຄົນນີ້ນະ ກາງຫັ້ນເຂົາບິດໝົດແລ້ວ ກາງຫັ້ນເຂົາມີດິນແລ້ວ ມີດິນໝົດແລ້ວ. ຍັງສອງຄົນຢູ່ນີ້ຮະ ເຂົາສອງຄົນ ຖ້າແບ່ງເປັນສອງນີ້ຊິໄດ້ ກໍຍັງກວ້າງຢູ່ເນາະ. ກໍຍັງກວ້າງຢູ່ ໄດ້ຢູ່ລະດັບ 10 ຄູນ 20 ເນາະ. ພຸ້ນແຫຼະ ຖ້າແບ່ງເປັນສອງນີ້ ບໍ່ວ່າແນວວ່າມີອັນນັ້ນກໍບໍ່ປຸກດອກນີ້. ຮະ? ບໍ່ປຸກນີ້ວ່າໃຫ້ນ້ອງສາວເສ ຕົວນີ້ມັນຫອມ ໂພນຂອງຂ້ອຍພຸ້ນ ນອກຮົ້ວພຸ້ນ ໂພນໄດ້ຕົວນະ ມັນມີດິນຂ້ອຍຕ່າງຫາກອີກເດ້. ເຈົ້າມີດິນຕ່າງຫາກບໍ່? ໄດ້ມາແຕ່ໃສຫັ້ນນະ? ກໍພໍ່ເອົາໃຫ້ຕົວນະ ກັບແມ່ ແມ່ກັບພໍ່ຍົກໃຫ້ຕົວນະ ຕົວນີ້ໃຫ້ນ້ອງສາວຫຼ້າຕົວນີ້. ໂອ້ ແຕ່ວ່າດິນຕອນທີ່ຂອງເຈົ້ານະຍັງເປັນປ່າຢູ່ບໍ່? ບໍ່ ເປັນໄຮ່ນາແລ້ວ ຂ້ອຍຊາວເລີຍ ເປັນໄຮ່ນາ. ດຽວນີ້ມັນບໍ່ມີຫັ້ນນີ້ເຮັດແລ້ວ ມັນເປັນແປນໝົດເລີຍເດ້ ເປັນເດີ່ນຊື່ໆ ເປັນເດີ່ນຊື່ ຢູ່ໃສລະ ໄກບໍ່? ເດ້ຫາເດ້. ໂອ້ ຕິດກັນໄປນີ້. ວິດໄປນີ້ນະ ວິດນີ້ດຽວແປງກະປາງນະ. ວັນແລ້ວມີໄມ້ເຮືອນໄມ້ຊານແລ້ວຊິປຸກຢູ່ພຸ້ນວ່າ. ໂອ້ ສະແດງວ່າເດີ່ນບ້ານເຈົ້ານີ້ມີ ບໍ່ມີແຕ່ໄຮ່ນາຕາກ້າຊື່ເນາະ. ໂອ້ ໂດຍ ແຕ່ເຈົ້າກໍບໍ່ໄດ້ເຄີຍຂາຍ? ບໍ່ໄດ້ຂາຍແລ້ວ. ເວົ້າຂໍອະນຸຍາດນຳເນາະ ແບບວ່າບໍ່ຄືພໍ່ນ້ອງໝາຍເນາະ. ໂດຍ. ພໍ່ນ້ອງໝາຍວິຂາຍຄູ່ມື້. ບໍ່ໄດ້ຂາຍແລ້ວ ໂອ້ ຂ້ອຍຈົ່ງໄວ້ເທົ່າບ່ອນດຽວອັນນັ້ນ. ຂາຍແລ້ວຊິເອົາຫຍັງເນາະ. ຂາຍແລ້ວຊິຢູ່ໃສບາດນີ້. ແມ່ນໆ ບໍ່ມີເງິນຊື້. ບໍ່ມີກໍຕ້ອງຫາກິນແລ້ວເນາະ. ໂດຍ. ໄປຂາຍນາມາກິນແຮ່ງກຸດເຂົ້າໄປແລ້ວ. ໂອ້ ແຮ່ງບໍ່ມີຫຍັງເລີຍບາດນີ້. ຕອນແມ່ວ່າກັນນີ້ຢູ່ກໍປຸກເຮືອນຢູ່ພຸ້ນລະ ແຕ່ວິດກະ. ໂດຍ ໂດຍ. ແມ່ວ່າກັນນີ້ເສຍແລ້ວກໍບໍ່ໄດ້ມ້າງມາຢູ່ພີ້ ກໍເລີຍເອົາຕົວນີ້ແລ້ວໄປປຸກ. ໂດຍ ວ້າໂຕ ເວລາຕູບແມ່ເຈົ້ານີ້ ເວລາລົມມັນຊິບໍ່ອັນ ລົງໝົດເລີຍ. ຂາດເບິດບໍ່? ລົງໄປຢູ່ພຸ້ນໝົດ. ລົງໄປຢູ່ເຮືອນຄົວ. ໂດຍ. ອໍ ຫຼັງນັ້ນແຮ່ງບໍ່ກ້າຂຶ້ນແລ້ວຫັ້ນເນາະ. ໂອ້ຍ ແຮ່ງບໍ່ກ້າຢູ່ແລ້ວນະ ເຫັນໄອ້ລົມມາແລ້ວປົດລົງລະ ມັນເທັງໆກໍຄືມັນກໍກຸດລະ. ອໍ ໂດຍ ໂດຍ ວ່າຊິເຂົ້າຫາຫຼວງພໍ່ສີທົນຂ້ອຍກໍໄດ້ ພໍດີວ່າເພິ່ນໂທໃສ່ ເພິ່ນໃຫ້ບອກທາງວ່າ ທາງວັດໄປຫາຫຼວງພໍ່ສີທົນຢູ່ໃສ ເພິ່ນຊິມາມອບເງິນ ເຫັນເພິ່ນກາຍເຂົ້າແລ້ວບໍ່? ເຂົ້າແລ້ວ. ກາຍເຂົ້າແລ້ວເນາະ. ເຂົ້າແລ້ວ ຫາຈັກແລ້ວ ເວົ້າອອກເອົາ. ໂດຍ ແລ້ວຊິເຂົ້າໄປ ນີ້ເດ້ ຜູ້ໃຫຍ່ເພິ່ນກໍຍັງເບິ່ງເຫັນຢູ່ເດ້ນີ້ ເພິ່ນຢູ່ປະເທດອອສເຕຣເລຍ ທາງແມ່ຊື່ຂອງເພິ່ນວ່າ ແມ່ລິຊາ. ເພິ່ນໄດ້ຊື້ເຂົ້າໃຫ້ອ້າຍປຶ ແລ້ວກະໝີ່ແກັດໜຶ່ງ ໄຂ່ແຕະໜຶ່ງ ຢາກໃຫ້ອ້າຍປຶນີ້ກ່າວຄຳຂອບມົກຂອບໃຈເພິ່ນເດີ. ໂດຍ. ແລ້ວພໍໄດ້ໃຫ້ເພິ່ນມີກຳລັງໃຈ ແບບວ່າເອົາຄວາມຮູ້ສຶກຂອງເຮົາອອກມາຂອບຄຸນເພິ່ນ ໃນຖານະເພິ່ນຢາກຊ່ອຍເຮົາຫັ້ນນະ. ແມ່ເດ້ ບໍ່ລົງມາແດ່ບໍ່? ແມ່ຫຍັງເກາະ ລືມຊື່ລາວອີກແລ້ວ. ແມ່ໃຈ. ແມ່ໃຈເນາະ. ໂດຍ. ແຕ່ເກົ່າລາວເຄີຍໄປຂໍຮອດເຂົ້າບໍ່ ແມ່ໃຈກໍໄດ້? ຂໍເຂົ້າໄດ໋ ລ້ຽງສຸຂ້ອຍຈົນໃຫຍ່. ກິນເຂົ້າປັ້ນເຂົ້າວັດນີ້ແຫຼະ. ຖືວ່າເຈົ້ານີ້ໄດ້ບຸນຫຼາຍໄດ໋ ເພື່ອຢູ່ລ້ຽງແມ່ນີ້ເນາະ. ນັ້ນເດ້ 60 ແລ້ວເນາະ. ຍາມກ່ຽວເຂົ້າລາວກໍໄປກ່ຽວບໍ່? ໄປ. ກ່ຽວເຂົ້າຮັບຈ້າງກໍໄດ້. ຜູ້ແມ່ຂຶ້ນນັ່ງເສົາເລີຍກໍໄດ້ ມັນຈັ່ງບໍ່ແດດ. ດຳນາກໍໄປ ກ່ຽວເຂົ້າກໍໄປ. ບໍ່ໄດ້ເຂົ້າມາລ້ຽງຫຼານບໍ່? ອໍ ຊ່າງເປັນອີ່ຫຼີນີ້ເນາະ. ລົດຄັນນັ້ນເດ້ ເຈົ້າໄດ້ແຕ່ເຫິງປານໃດນີ້ ລົດໂຄລາວນະ? ລົດ ຫາກະຊື້ 2 ເດືອນນີ້ ຊື້ 500,000. ລົດໂຄລາວນັ້ນນະ? ໂດຍ. ຊື້ 500,000 ກີບເຮົານີ້? ໂດຍ. ວ້າ ຂ້ອຍມາແປງເອົາ. ທັງຊາເລັ້ງບໍ່? ບໍ່ໄດ້ຊາເລັ້ງ ລົດເກົ່າຂ້ອຍ. ໂອ້ ລົດໃຫຍ່ນີ້. ແລ້ວພໍໄດ້ມາແປງຮັບສົ່ງຫຼວງພໍ່ສີທົນ. ໂດຍ. ເກັບລົດເກົ່າເຂົາ ແລ້ວຫຼວງພໍ່ສີທົນນີ້ ເພິ່ນໄດ້ລົດໄຟຟ້າແລ້ວ ເພິ່ນກໍຂີ່ຢູ່ບໍ່ ແລ້ວກໍໄດ້? ຫາກະເຫັນຂີ່ເຊົ້ານີ້. ເນາະແມ່ເນາະ. ກິນເຂົ້າຍັງແມ່ເຈົ້າມື້ນີ້? ກິນເຂົ້າເຄິງເພິ່ນເອົາມາແຕ່ວັດນີ້. ອໍ ກິນຫໍ່ສົ້ມ. ມື້ນີ້ເປັນວັນສິນເດ້ເນາະ ວັນພະ ເພິ່ນລົງໃສ່ບາດບໍ່? ຕັກບາດເນາະ. ໂດຍ ໂດຍ ໂດຍ. ເພິ່ນໃຫ້ເຊົ້ານີ້ກໍໃຫ້ 100,000. ໃຜໃຫ້? ຫຼວງພໍ່ສີທົນບໍ່? ໂອ້ ແລ້ວກໍອັນຄູບາມາແຕ່ວຽງພຸ້ນ ຮັບບາດນຳເພິ່ນ ກໍເພິ່ນໃຫ້ເທົ່າໃດ 90 ປາຍພັນ. ອໍ ພໍໄດ້ໃຊ້ເນາະ. ໂດຍ. ຫຼາຍເລັກນ້ອຍກໍດີແລ້ວ ຄົນຂະຫຍັນຢູ່ໃສກໍຄົນຮັກແພງ. ຄັນເຮົາຂີ້ຄ້ານນີ້ເນາະ. ໂດຍ ໄປໃສກໍບໍ່ມີໃຜຢາກ ຫົກບາດບໍ່ຮັບເຂົາ. ຫົກບາດຮັບດຽວ. ຜູ້ດຽວຮັບ ຜູ້ດຽວເລີຍ. ບໍ່ມີຜູ້ຊ່ອຍເລີຍບໍ່ດຽວນີ້? ບໍ່ ຄົນອື່ນເຂົາບໍ່ເອົາ ເຂົາຢ້ານລັກເງິນ. ອໍ ແບບວ່າຜູ້ອື່ນນີ້ເຂົາບໍ່ໄວ້ວາງໃຈ. ບໍ່ໄດ້ ເຫັນໃບ 10 ໃບ 20 ແລ້ວເຂົາຍັດໃສ່ຖົງໂລດ. ບໍ່ວ່າດອກ. ໂອ້ ເອົາໄດ໋. ມີບໍ່ຜູ້ຄິດແບບນັ້ນກໍໄດ້. ມີແລ້ວ. ດຽວພໍ່ທັງຫຼາຍກໍຍັງມອບໃຫ້ຂ້ອຍ. ຢູ່ນາໂພກໍໄດ້. ໂດຍ. ເອົາ ສະແດງວ່າແຕ່ລະວັດນີ້ຕ້ອງໄວ້ໃຈເຈົ້າ. ໂດຍ. ຍາດກັນເນາະ. ເຫັນໄປລະ ໂອ້ຍ ເຂົາເຂີນແລ້ວ ຂ້ອຍໄປ ເຂີນແລ້ວ ມາເບິ່ງເງິນຢູ່ບາດຢູ່ຫຍັງເອົາ. ເຄີຍມີປະຫວັດແບບວ່າຄົນລັກບໍ່ ຈັງຫວະອັນນັ້ນ? ມີແຫຼະ. ເຫດການແບບນັ້ນ. ມີແຫຼະ. ມີແຫຼະ. ບາງບ້ານກໍບໍ່ໄດ້ເງິນເລີຍ ເງິນເຂົາໄປໝົດ ເຫຼືອແຕ່ເຂົ້າຕົ້ມຂະໜົມ. ຮັບກໍຮັບແລ້ວໃສ່ຖົງເລີຍ. ໃສ່ຖົງໄປເລີຍ. ບໍ່ຢ້ານບາບເລີຍເນາະ. ບໍ່ຮູ້. ເອີ ບາບແມ່ ເອົາຂອງຍາຄູ ຊ່າງເປັນກະເດາະ ເຈົ້າ ຊ່າງເປັນເນາະ. ເອົາ ຢາກໃຫ້ແມ່ ທາງແມ່ກັບທາງອ້າຍເປີ້ນີ້ ກ່າວຄຳຂອບໃຈທາງແມ່ລິຊາທີ່ເພິ່ນຢູ່ຕ່າງປະເທດ ເພິ່ນມີນ້ຳໃຈຊື້ເຂົ້າຊື້ໄຂ່ມາໃຫ້ຄອບຄົວຂອງກະຈະ ຂະເຈົ້ານີ້ແລ້ວ. ເອົາ ໄຫວ້ພອນເພິ່ນລູກ. ເອົາ ໃຫ້ອ້າຍເປີ້ກ່ອນ ຂ້ອຍຢາກຟັງ ເພາະວ່າບໍ່ເຄີຍໄດ້ຍິນ. ແຮງເດີແມ່ເດີ ແມ່ລິຊາ. ແມ່ລິຊາທີ່ຊ່ວຍເຫຼືອພວກຂ້ານີ້ແຫຼະ ຊ່ວຍເຫຼືອລູກເຕົ້ານີ້ແຫຼະ ທຸກຍາກນີ້ແຫຼະ ທຸກຍາກປາກໝອງ ໃຫ້ຢູ່ດີມີແຮງເດີ ສາທຸ. ຂໍໃຫ້ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ໂດຍ. ແມ່ໃຫ້ມາຊ່ຳນີ້ ໃຫ້ໄຫຼຄືນໃຫ້ແມ່ຮ້ອຍເທົ່າໝື່ນເທົ່າເນາະ. ໂດຍ. ໃຫ້ມີຄວາມສຸກຍິ່ງໆຂຶ້ນເດີ ແມ່ຢູ່ດີມີແຮງເດີ. ໂດຍ. ເອົາ ໃຫ້ແມ່ນີ້ຈັ່ງເວົ້າເປັນເນາະ. ແຕ່ນີ້ຕໍ່ໄປໃຫ້ຢູ່ດີມີແຮງເດີ ແມ່ລິຊາເດີ ມາຊ່ອຍເຫຼືອຜູ້ຂ້າ ທຸກຍາກປາກໝອງ ໃຫ້ໜ້າຕາກາບໍ່ມີ ເຮືອນຊານບໍ່ມີ ຂ້ານີ້ຂໍເຂົ້າຂໍນ້ຳ ໃຫ້ຢູ່ດີມີແຮງເດີ ແຕ່ນີ້ຕໍ່ໄປ ໃຫ້ຊ່ອຍເຫຼືອຜູ້ຂ້າຊຸດໂຊຊີວັງ ໃຫ້ເຈົ້າຮັ່ງເຈົ້າມີເດີ ໃຫ້ຢູ່ດີມີແຮງແຕ່ນີ້ຕໍ່ໄປ. ສາທຸເນາະ. ຄວາມເຈັບຢ່າມາພານ ມານຢ່າມາບຽດເດີເນາະ. ຈ້າ ໂຕໄດ້ເຂົ້າລະບາດນີ້ ຊ່ຳຊິກິນເປັນເດືອນສອງເດືອນເນາະ ເຂົ້າແບບຊອບເລີ່ມເລີຍ. ໂອ້ ພີ່ນ້ອງເອີຍ ເຂົ້າກໍແພງຄູ່ມື້ນີ້ 700,000 ພຸ້ນແຫຼະນີ້ ສອບໜຶ່ງ. ແມ່ນ ເພາະວ່າຊື້ຢູ່ໃສກໍ 700,000 ບໍ່? 700,000 ໝົດ. ເອົາແກ່ມາແຕ່ໂຮງສີບ້ານເອົາຫົງພຸ້ນເດ້ນີ້. ເອົາ ຫາມເຂົ້າຂຶ້ນໄວ້ເລີຍ ເພິ່ນຂ້ອຍຍໍນຳບໍ່ໄດ້ເດ້ ເຈົ້າຮູ້ຈັກຢູ່ແລ້ວວະ. ຂ້ອຍເຈັບແຂນນະເນາະ ຂ້ອຍໄປເຮັດວຽກນຳໝູ່ໃນເຮືອນ ຍັງຂ້ອຍຫາເຮັດແຕ່ແນວມັນເບົາ. ທອດກິນ ຫຼືວ່າຕົ້ມກິນ ຫຼົ່ນກິນໄຂ່ເນາະ. ຕົ້ມອອກມາແລ້ວກໍແຈ່ວ. ອໍ ແລ້ວເຕົາໃຜຊະນອກຄົວນີ້? ເຕົາຂ້ອຍນີ້ແຫຼະ. ອັນນີ້ໄດ໋ ມັນບໍ່ມີໄມ້ນະ. ໂອ້ ເຕົາຕັ້ງຢູ່ນີ້ເນາະ. ໂດຍ. ນີ້ພີ່ນ້ອງເອີຍ ສົ່ງໃຜຊະນີ້ ອ້າຍເຟີ້? ຂ້ອຍນີ້ແຫຼະ. ຄືບໍ່ຖິ້ມອັນນີ້? ປາດໂທ້ ພີ່ນ້ອງເອີຍ ຍັງຕາກເອົາຢູ່ ຊິນຸ່ງແບບໃດອັນນີ້? ບໍ່ເປັນອັນນີ້ ແລ້ວກັນພີ່ນ້ອງເອີຍ. ອັນເດ້ ເຮືອນລາວ ລາວກະດຸໄດ໋ ລາວລ້ຽງເປັດພີ່ນ້ອງເອີຍ ຫັ້ນເດ້. ເດ້ ດິນລາວ ລາວກໍເຮັດຮົ້ວໄວ້ແປນຄືເລີນນີ້ ລາວເວົ້ານະ. ນີ້ເດ້ ລາວເຮັດເຕົາຖ່ານໃສ່ ຖືວ່າລາວກໍຍັງມີຊັບສິນຢູ່ພີ່ນ້ອງເອີຍ ພຽງແຕ່ຂາດອັນນັ້ນ ຂາດແນວນຳພາ ເວົ້າງ່າຍໆຊະ ແບບພາຫະນະ ທຶນ ລູກເມຍ ມັກຜູ້ສາວກັບຜູ້ສາວບໍ່ຢາກເອົາ ເພາະວ່າເຮົາມັນທຸກຍາກ ກໍບໍ່ວ່າເພິ່ນລະພີ່ນ້ອງເອີຍ. ໃຫ້ໄດ້ປູກໝາກຫຸ່ງໝາກຫອຍ ອັນນີ້ກໍໄດ້. ໂຕບນີ້ແຫຼະ ຍາມຝົນມັນ ຍາມລົມພາຍຸມານີ້ໜັກໃຈເດ້ ອັນນີ້ກໍໄດ້. ແຕ່ວ່າເພິ່ນຢູ່ຕູບນີ້ຈັກປີແລ້ວ ຈັກປີແລ້ວຢູ່ຕູບນີ້ຮະ? ຫາໄດ້ປີໜຶ່ງ. ປີປາຍບໍ່? ເພາະວ່າປີກາຍນີ້ຂ້ອຍເຂົ້າມາຄືເຫັນ ຄຳຝົນຕົກມາເລີຍແຫ້ງເລີຍ ໂທມານະ. ເອີ ແຕ່ປົກກະຕິເຈົ້ານອນຢູ່ໃສຊະແຕ່ເກົ່າ? ນອນຢູ່ນີ້ ຂຶ້ນເຮືອນຂ້ອຍບໍ່ຂຶ້ນ ຂຶ້ນພັດລົມມາໂລະເລະໂລະເລະ. ມັນດອກບໍ່? ດອກຄືກະກຸດລະໄດ໋ ເອົາໄມ້ຖາມເອົາໄດ້ຄື. ແບບວ່າມ້າງໄປກໍໃຊ້ງານບໍ່ໄດ້ນະເນາະ ໄດ້ແຕ່ດັງໄຟ. ເປັນໄດ້ມ້າງລະທີ່ໝົດ. ໂອ້ ກິນໝົດລະ. ໂພດໂພ ອັນນີ້ຊິເປັນເຮືອນຄົວພີ່ນ້ອງເອີຍ. ນີ້ລະ ບ່າວວັດກໍໄດ້ມາຣີວິວໃຫ້ເບິ່ງ ບ່ອນຢູ່ບ່ອນເຊົາຂອງອ້າຍປື້ເພິ່ນ. ວາງເຮືອນຄົວ ດັງຟືນດັງໄຟ ນີ້ແຫຼະພີ່ນ້ອງເອີຍ. ເອີ ແຕ່ວ່າລາວກໍດຸຂະຫຍັນເດ້ພີ່ນ້ອງເອີຍ ໄປຮັບບາດໄປຮັບໃຊ້ຫຼວງພໍ່ເພິ່ນກໍໄວ້ວາງໃຈເນາະ. ໂຕ ອັນນີ້ກໍໄດ້ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ຂໍຍືດຍາວເດີ ທາງບ່າວວັດກໍຊິໄດ້ຈົບຄລິບລົງສາກ່ອນພີ່ນ້ອງເອີຍ. ຊິໄດ້ໄປຫາແທກປະຕ່າງປະຕູ ແລ້ວຊິ ເມືອ ພີ່ນ້ອງເອີຍ ເມືອເຮັດປະຕູ ມື້ໜ້າມື້ໃນຊິເອົາມາໃສ່ໃຫ້ມັນແລ້ວມັນທົ່ວ. ເສຍຫຍ້າເຮັດຫຍັງຊະນີ້? ໂອ້ ເສຍໃຫ້ມັນແປນ. ແລະເຮືອນກໍໄດ້ພີ່ນ້ອງ ອັນນີ້ລະເຮືອນຂອງນ້ອງສາວເພິ່ນ ເພິ່ນວ່າເພິ່ນໄປໄທ ແຕ່ວ່າຢູ່ນີ້ກໍມັນຢູ່ບໍ່ໄດ້ດອກແບບນີ້ເນາະພີ່ນ້ອງ ຢ້ານໄດ້ເມຍມາກໍເມຍບໍ່ຢູ່ນຳດອກ ແບບນີ້ ເຂົາຢ້ານເຮືອນຫັກທັບ. ໄດ້ເຫັນໄດ້ເບິ່ງໄດ້ຊົມນຳກັນລະເດີ ບັດນີ້ພີ່ນ້ອງເນາະ ທີ່ອ້າຍປຶ້ຜູ້ທີ່ເພິ່ນໄປຊ່ອຍງານເຮົາແຕ່ລະມື້ລະມື້ຈົນແລ້ວເສັດສັບເຮືອນລຸງໝໍເພິ່ນ ພີ່ນ້ອງເອີຍ. ຈັ່ງໃດກໍຝາກພີ່ນ້ອງ FC ເບິ່ງຄລິບເບິ່ງໂຄສະນາ ແລ້ວກໍຢູ່ດີມີແຮງເດີພີ່ນ້ອງເບິດສູ່ຄູ່ສູ່ຄົນ ພໍ່ລຸງແມ່ປ້າຢູ່ຕ່າງປະເທດ ຢູ່ໃນປະເທດເນາະ ພໍ່ຮັກແມ່ຮັກກໍໄດ້ ຂໍໃຫ້ທຸກທ່ານສຸຂະພາບແຂງແຮງໝັ້ນຍືນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ແຂງແຮງທຸກໆທ່ານເດີ. ຄລິບນີ້ຜິດພາດປະການໃດ ຫຼືວ່າບໍ່ມ່ວນໂນນຫູ ບ່າວບອດກໍກາບຂໍໂທດຂໍອະໄພນຳພີ່ນ້ອງເອີຍ. ກໍສາມາດຄອມເມັນຕິຊົມກັນເຂົ້າມາໄດ້ພີ່ນ້ອງເນາະ ເພື່ອເອົາມາປັບປຸງ ແລະກໍພັດທະນາຄຳເວົ້າຄຳຈາໃຫ້ມ່ວນໃຫ້ຫວານຂຶ້ນພີ່ນ້ອງເອີຍ. ບ່າວບອດອາດຊິເວົ້າຄຳເວົ້າຄຳຈານີ້ບໍ່ມ່ວນນວນຫູ ບໍ່ຫວານເນາະ ແຕ່ວ່າບ່າວບອດໄດ້ເຮັດຫຍັງກໍເຮັດອອກຈາກໃຈພີ່ນ້ອງເອີຍເນາະ. ເພາະວ່າມັນເປັນຄຳເວົ້າຄຳຈາໃຊ້ຊີວິດຂອງບ່າວບອດແຕ່ລະວັນເນາະ ເພາະວ່າກະຖືວ່າເປັນນິໄສ ແລະກະແບບວ່າພາສາຂອງໃຜຂອງມັນ ເວົ້າງ່າຍໆຊະ. ບາງທ່ານອາດຊິສຽງຫວານ ກະກົ້ນປ້ຽວກະມີເນາະ ກະອັນນີ້ກະບໍ່ໄດ້ພາດພິງເຖິງຜູ້ນັ້ນຜູ້ນີ້ ເວົ້າເຖິງນິໄສໃຈຄໍເນາະ. ໂອເຄພີ່ນ້ອງ ບາຍບາຍ ຄລິບນີ້ກະສະບາຍດີ ຄລິບໜ້າພົບພໍ້ກັນໃໝ່ເນາະ.